າເລີຍເນາະ ໜໍ່ໄມ້ເນາະ. ໃນລາຄາ 25,000 ດົງ. 25,000 ດົງ. ຂ້ອຍວ່າບໍ່ຈັກຊິຊື້ຫຍັງ ຂ້ອຍເຫັນ ເລືອກຫຼາຍ ຈັກຊິຊື້ຫຍັງເລີຍນີ້. ເນາະ. ເອີ ປິ່ນໄປຫາມັນນີ້ຫາ. ຍັງ ນ້ຳເນາະ ໄປຊື້ນ້ຳເດີ ເອົ້າ ໄປຊື້ນ້ຳຊາເນາະ. ຊື້ນ້ຳຊາອີກແລ້ວ. 7,000 ດົງ. ເອີ ຂ້ອຍກໍເປັນຄົນຊື້ໃຫ້ເພິ່ນເນາະ. ເອີ ເປັນຄົນຊື້ເນາະ. ໃນລາຄາເທົ່າໃດ ລາຄາ ລາຄາ 7,000 ດົງເນາະ. 7,000 ດົງເນາະ. ສວຍເນາະ ເອົາໄປກິນເນາະ. ເອີ ແຕ່ຊິເອົາໄປກິນເຫລອ? ອັນນີ້ຕາວ ຄືບັກແອັບເປິ້ນບ້ານເຮົາເນາະ ເຂົາຢາມ 25,000 ດົງ. ຊື້ຫຼາຍ ຂ້ອຍບໍ່ຊື້ ຂ້ອຍບໍ່ຊື້ເດີ. ຊື້ ມາຊື້ຂອງຂ້ອຍ. ມັກຫຍັງກໍຊື້ໂລດເນາະ ເຮົາຊິຈ່າຍເອງ ທ່ານຜູ້ຊົມ. ຂ້ອຍຊິຈ່າຍເຫລອ? ມື້ນີ້ນ້ອງພອຍຊິມາຈ່າຍໃຫ້ເນາະ. ເອົາມາເລີຍເງິນເນາະ. ອັນນີ້ແມ່ນເບຍໄຊງ່ອນເນາະ ໄຊງ່ອນ ໂຕນີ້ແມ່ນ ໄຊງ່ອນ ໄທເກີບາກນະ ໄທເກີບາກ ໂຕນີ້ສີຟ້າໆ ໄທເກີບາກ ໄທເກີບາກ. ອັນນີ້ແມ່ນໂຊຟາເນາະ. ແຮ່ ໂຊຟີເນາະ ໂຕນີ້. ລືມໄປ ໂຊຟີນີ້ຫວ່າ. ອັນນີ້ກໍແມ່ນເປັບຊີເນາະ. ແຮ່ ເວີຍ ໂອ້ໂຫ. ນີ້ບັນຍາກາດຍາມແລງຂອງຫວຽດນາມ ວ່າມັນຍັງແບບຍັງຮ້ອນອົບເອົ້າຄືເກົ່າເນາະ. ກິນແນ່ມັນຊິລະລາຍຫັ້ນ. ໂອ້ຍ ໃຈເຢັນ ໃຈເຢັນ. ເພື່ອກິນແນ່. ຮ້ອນຫຼາຍເນາະ. ເຮົາຈະມາຊີມກະແລັມຢູ່ຫວຽດເນາະ ວ່າມັນຊິເປັນແນວໃດ. ນີ້ຄ້າຍໆກັບແມັກນັມເນາະ ຄ້າຍໆແມັກນັມເນາະ. ເອີ ແມັກນັມ. ລົດຊາດດຽວກັນເລີຍກັບແມັກນັມ ແຕ່ວ່າລາຄາບໍ່ແຕກຕ່າງກັນ. ຮ້ອນ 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 ຮ້ອນ. ອັນນີ້ເພິ່ນວ່າມາຈາກ ວິທີການເຮັດຄືເພິ່ນເອົາແຜ່ນ ເພິ່ນເອົາແຜ່ນພັນ ທີ່ເຮົາພັນ ເວລາພັນ ມັນເປັນຈຸກນ້ຳເນາະ ເຮົາພັນນະ ເພິ່ນເອົາປີກເນາະ ເພິ່ນເອົາວາງກ່ອນ ແລ້ວເພິ່ນກໍຊິເອົາແບບ ຈຳພວກແບບທີ່ເຮົາເອົາໃສ່ເຂົ້າຈີ່ປາເຕ້ນະ ເພິ່ນກໍເອົາມາໃສ່ ແລ້ວກໍເອົາໄສ້ກອກຮອດດອກໃສ່ ແລ້ວກໍມີພິເສດກໍມີໄຂ່ ໄຂ່ນົກກະທາເນາະ ເອົາມາຕອກໃສ່ເນາະ ແລ້ວກໍເຮັດພັນເຂົ້າກັນເນາະ ມັນກໍແຊບແຫຼະເນາະ. ມັນເປັນຫຍັງຄົນຄືບໍ່ມາເນາະ? ໂຄໂຣນາບໍ່? ຕີນໄກ່ ກໍຊິເປັນແນ່ ຂ້ອຍພາເບິ່ງຊື່ດອກ ຂ້ອຍບໍ່ມາຊື້ຫຍັງດອກເນາະ ມັນກໍຊິເປັນແນ່ເນາະ. ນີ້ກໍແມ່ນຕາກ້ອງຂອງເຮົາເນາະ ແຊບບໍ່? ແຊບຫຼາຍ ແຊບຫຼາຍ ແຊບຫຼາຍ. ພາສາຫວຽດເຂົາວ່າຈັ່ງໃດແຊບຫຼາຍນີ້? ງອນລຳ ງອນລຳ. ໂອ້ ງອນລຳ ງອນລຳເນາະ ເພິ່ນວ່າງອນລຳ ເພິ່ນວ່າ. ແມ່ນສະພອຍເນາະ ໂອ້ຍ ພາສາຫວຽດເນາະ ຫົວໂຄຍລາວແປວ່ານາງງາມເນາະ ນາງງາມລາວເນາະ ຫົວໂຄຍແປວ່ານາງງາມເນາະ ຫົວໂຄຍເນາະ ກໍເປັນສາລະ ໃຫ້ສາລະຄະດີເນາະ. ເງິນແງ່. ຈັ່ງໃດພອຍ ເຮົາເບິດແນວຊື້ບໍ່ມື້ນີ້? ອັນນີ້ເຮົາເບິດແລ້ວເນາະ ເພາະວ່າເຮົາເບິດເງິນເນາະ. ເບິດເງິນ ເງິນເບິດ ເງິນເບິດ. ໂອ້ ເງິນເບິດ ບໍ່ແມ່ນເບິດເງິນເນາະ ເງິນເບິດ. ສາວຖວກ ເຈົ້າມາເຮັດຫຍັງນີ້ ຖວກ? ບໍ່ຖວກ. ຂ້ອຍບໍ່ແມ່ນສາວຖວກ ຈະເວົ້າດີໆວ່າໄງ. ມາວິດີໂອບໍ່ນີ້? ສາວຖວກ. ມື້ນີ້ກໍສິ້ນສຸດການຖ່າຍວິດີໂອແລ້ວ ກໍຈະໄດ້ກັບຫໍພັກ. ແຕ່ມີຄົນມານຳເນາະ ຕິດຕາມຢູທູບຂ້ອຍ ແຟນຄລັບເນາະ ແຟນຄລັບເດີ ຄົນຕິດຕາມຢູທູບ. ສຳລັບມື້ນີ້ເຮົາກໍຂໍຈົບຄລິບແຕ່ພຽງເທົ່ານີ້ເນາະ. ມື້ນີ້ເຮົາກໍບໍ່ມີຫຍັງຫຼາຍເນາະ ນອນຢູ່ຫ້ອງເຫງົາໆ ເລີຍອອກມາຫາແນວເຮັດເນາະ ກໍມາເຮັດຄລິບຢູ່ຕະຫຼາດ. ກໍຊິເບິດພຽງເທົ່ານີ້ເນາະ ມື້ໜ້າຈັ່ງພົບກັນໃໝ່ເນາະ ພົບກັບຊ່ອງຂ້ອຍ ເນຍ SV ລາວ ໂອເຄເນາະ. ພົບຄລິບຕໍ່ໄປ ບາຍບາຍ ມື້ໜ້າເນາະ.